ພື່ອແກ້ໄຂການສັນຈອນແອອັດ ແລະ ຫຼຸດຜ່ອນອຸບັດຕິເຫດ, ຕຳຫຼວດຈະລາຈອນພວກຂ້າພະເຈົ້າແມ່ນຈະໄດ້ສົມທົບກັນກັບພາກສ່ວນຕ່າງໆທີ່ກ່ຽວຂ້ອງເນາະ, ສືບຕໍ່ເຮັດວຽກງານໂຄສະນາເຜີຍແຜ່ກົດໝາຍວ່າດ້ວຍການຈະລາຈອນທາງບົກ ແລະ ຫຼັກການຂັບຂີ່ປອດໄພຕ່າງໆ ໃຫ້ແກ່ມວນຊົນໄດ້ຮັບຮູ້ຢ່າງກວ້າງຂວາງ ແລ້ວກໍຈະໄດ້ສົມທົບກັນຈັດກຳລັງລົງເຮັດໜ້າທີ່ຄວບຄຸມລະບາຍການສັນຈອນ, ອຳນວຍຄວາມສະດວກໃຫ້ແກ່ມວນຊົນ ແລະ ຄຽງຄູ່ກັນນີ້ ພວກຂ້າພະເຈົ້າກໍຈະໄດ້ເຮັດວຽກງານກວດກາບັງຄັບໃຊ້ກົດໝາຍຢູ່ຕາມເສັ້ນທາງຕ່າງໆຢ່າງເຂັ້ມງວດ. ຂ້າພະເຈົ້າຈຶ່ງຂໍຕາງໜ້າໃຫ້ຄະນະພັກຄະນະບັນຊາຂອງຕຳຫຼວດຈະລາຈອນແຕ່ລະຂັ້ນ ຂໍຮຽກຮ້ອງມາຍັງບັນດາທ່ານນັກຂັບຂີ່ ກໍຄືຜູ້ໃຊ້ລົດໃຊ້ຖະໜົນທຸກໆຄົນໃນທົ່ວນະຄອນຫຼວງວຽງຈັນ ເປັນແນວໃດກໍຂໍໃຫ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດແທ້ໆເນາະ, ໂດຍສະເພາະແມ່ນອັນທີໜຶ່ງ ຖ້າບັນດາທ່ານໄດ້ດື່ມເຫຼົ້າ ຫຼື ສິ່ງຂອງມຶນເມົາແລ້ວ ແມ່ນຫ້າມຂັບຂີ່ລົດຢ່າງເດັດຂາດ. ອັນທີສອງ ແມ່ນຫ້າມໃຊ້ຄວາມໄວເກີນກຳນົດ. ເວລາຂັບຂີ່ລົດໄປຕາມສາຍທາງ ຂໍໃຫ້ບັນດາທ່ານເອົາໃຈໃສ່ປະຕິບັດຕາມປ້າຍຕ່າງໆທີ່ເພິ່ນໄດ້ແຕ້ມໝາຍໄວ້ຢູ່ຕາມແຄມທາງນັ້ນຢ່າງເຂັ້ມງວດ, ບໍ່ໃຫ້ເກີນນັ້ນຢ່າງເດັດຂາດ. ອັນທີສາມ ກ່ອນຈະປ່ຽນທິດທາງການສັນຈອນ ກໍຂໍໃຫ້ບັນດາທ່ານຕ້ອງເປີດໄຟສັນຍານລ່ວງໜ້າທຸກຄັ້ງ ເພື່ອໃຫ້ມີຄວາມປອດໄພ. ອັນທີສີ່ ກ່ອນຈະຊິງຂຶ້ນໜ້າລົດຄັນອື່ນ ກໍຂໍໃຫ້ຮັບປະກັນຄວາມປອດໄພ, ຢ່າທັນໄດ້ທັນຊິງຢ່າງເດັດຂາດ. ທີ່ສຳຄັນ, ເວລາທ່ານຂັບຂີ່ລົດໄປຜ່ານທາງສີ່ແຍກທີ່ມີໄຟອຳນາດເປ່ເພໃຊ້ການບໍ່ໄດ້, ຂໍໃຫ້ບັນດາທ່ານໃຊ້ຄວາມລະມັດລະວັງເປັນພິເສດແທ້ໆເນາະ. ຖ້າຫາກວ່າແມ່ນເປັນທາງສີ່ແຍກສະເໝີກັນ, ກໍຂໍໃຫ້ບັນດາທ່ານນັ້ນຈົ່ງປ່ອຍສິດໃຫ້ຜູ້ຢູ່ເບື້ອງຂວາມືໄປກ່ອນເນາະ. ເປັນແນວໃດກໍຂໍໃຫ້ບັນດາທ່ານໃຊ້ລົດໃຊ້ຖະໜົນດ້ວຍຄວາມລະມັດລະວັງ ແລະ ມີສະຕິ, ມີແຕ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດເທົ່ານັ້ນ ຈຶ່ງຈະເຮັດໃຫ້ພວກເຮົາທຸກຄົນສັນຈອນໄປມາຕາມທາງຢ່າງມີຄວາມສະດວກ ແລະ ປອດໄພ. ຂໍຂອບໃຈ.